ເອົາ ບາຍບາຍ ຂອບໃຈ ຂອບໃຈ. ເອົາ ລົງເຮົາ ມາຖ່າຍຮູບນຳກັນບໍ່ ສາມຄົນເນາະ ຢອກສາວລາວໃຕ້ຫຼິ້ນທຸກຄົນເນາະ ນັ່ງເຫງົາຍັງສາວ. ຕອນນີ້ເພິ່ນກໍຂ້າມຈາກສະພານຝັ່ງນັ້ນມາຫາຝັ່ງນີ້ກໍຊິປະມານ 100 ແມັດເນາະ ປະມານນັ້ນ ແຕ່ວ່າ ເຫັນບໍ່ ເຫັນບໍ່ ໂອ້ ຄວາມຍາກເຈົ້າເນາະ ດຽວນ້ອງຊິຂຶ້ນໄປຖ່າຍ ໂອ້ ບັນຍາກາດດີເນາະທຸກຄົນເນາະ. ຕອນນີ້ນ້ອງກໍມາຮອດລຸ່ມແລ້ວເນາະ ຕົວນີ້ເຂົາເອີ້ນຫ້ວຍວັງລຽງ ຫ້ວຍວັງລຽງເນາະ ເພິ່ນກຳລັງກິນເຂົ້າຢູ່ເນາະ ບັນຍາກາດງາມດີ ເຂົ້າຢູ່ຫ້ວຍຢູ່ປ່າກໍຕາມທຳມະຊາດ ແຊບດີ ອາຫານບ້ານໆຂອງເຮົາເນາະ FC ຂອງນ້ອງຢູ່ຝັ່ງໄທ ແລ້ວກໍຢູ່ທາງຝັ່ງລາວ ອາເມລິກາ ຕ່າງປະເທດທົ່ວໂລກເນາະ ຜູ້ໃດຢາກເຂົ້າມາທ່ຽວຫ້ວຍວັງລຽງ ນີ້ຈະເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງເນາະ ຂອງເມືອງບາຈຽງ ແຂວງຈຳປາສັກ. ສະຖານທີ່ທ່ອງທ່ຽວຕົວນີ້ກໍເຂົາເອີ້ນກັບແບບເມືອງໂຂງທຸກຄົນ ສະໄຕເມືອງໂຂງເນາະ ແຖວລີ້ຜີຄອນພະເພັງເນາະ. ຕອນນີ້ເພິ່ນກໍເອົາລົດໄຖຂ້າມມາ. ຕອນນີ້ເພິ່ນກຳລັງຊິຂ້າມມາ ມີບາງຄົນຊິຂ້າມມາ. ສ່ວນຫຼາຍຊ່ວງເດືອນ 7 ເດືອນ 8 ເດືອນ 9 ລະນ້ຳຫຼາຍເນາະທຸກຄົນເນາະ ແຕ່ວ່າຊ່ວງເດືອນ 4 ເດືອນ 5 ເດືອນ 6 ຫາປູຫາປາໄດ້ຫຼາຍເນາະ ຫາຢູ່ຫາກິນຕາມທຳມະຊາດບ້ານເຮົາເນາະທຸກຄົນເນາະ. ມື້ວິຖີຊີວິດກິນເຂົ້າ. ເພິ່ນກໍຊິບໍ່ອາຍບໍ່ເນາະ? ບໍ່ອາຍເນາະ ເພິ່ນກຳລັງກິນເຂົ້າຢູ່ເນາະ ກິນເຂົ້າແບບທຳມະຊາດດີ ແຊບ. ນ້ອງກໍມັກມາກິນທຳມະຊາດແບບນັ້ນທຸກຄົນເນາະ ທຳມະຊາດ. ໂອ້ ກຳລັງຂ້າມມາຢູ່ພຸ້ນເນາະ ມີແຕ່ຜູ້ສາວຕົວະຫາ. ດຽວນ້ອງຊິໃຫ້ເບິ່ງຄລິບເທິງເນາະທຸກຄົນເນາະ. ໂອ້ ມີແຕ່ຜູ້ສາວ ສາວລາວໃຕ້ຕົວະຫາ. ດຽວນ້ອງຊິສາຍຂຶ້ນໄປເບິ່ງເທິງເນາະ ດຽວເພິ່ນຍ່າງມາ. ນີ້ເຂົາເຈົ້າກິນເຂົ້າເນາະທຸກຄົນເນາະ ເຂົ້າສຸມກັນ. ໃສ່ເລີຍ ໃສ່ເລີຍເດັກນ້ອຍ. ໂອ້ ເພິ່ນເຮັດແກງ ບໍ່ນ້ອຍແລ້ວ ໃຫຍ່ແລ້ວ. ໂອ້ ແກງປາສຸດຍອດ.